ຊີວະປະຫວັດຫຍໍ້ ສະຫາຍ ໄຊສົມພອນ ພົມວິຫານ. ສະຫາຍ ໄຊສົມພອນ ພົມວິຫານ ເກີດເມື່ອວັນທີ 12 ທັນວາ 1956 ທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ. ເປັນບຸດຂອງປະທານ ໄກສອນ ພົມວິຫານ ແລະ ແມ່ ທອງວິນ ພົມວິຫານ ໃນຄອບຄົວຊົນຊັ້ນພະນັກງານປະຕິວັດ. ມີອ້າຍນ້ອງຮ່ວມກັນຫ້າຄົນ, ຊາຍຫ້າຄົນ. ສະຫາຍໄດ້ສ້າງຄອບຄົວກັບສະຫາຍ ດອກເຕີ ນາງ ວິພາວັນ ພົມວິຫານ, ມີລູກນຳກັນສອງຄົນ, ຊາຍໜຶ່ງຄົນ ແລະ ຍິງໜຶ່ງຄົນ. ປັດຈຸບັນຢູ່ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ນັບແຕ່ 6 ປີ, ສະຫາຍໄດ້ຈາກຄອບຄົວໄປຮຽນຢູ່ຊັ້ນປະຖົມ ແລະ ມັດທະຍົມຢູ່ສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາຊົນຈີນ. ນັບແຕ່ປີ 1962 ຫາປີ 1970 ເປັນນັກຮຽນຢູ່ໂຮງຮຽນບັກຢ່າງ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາຊົນຈີນ. ມາປີ 1970 ຫາປີ 1973 ເຂົ້າຮຽນຢູ່ໂຮງຮຽນອຸດົມສຶກສາຢູ່ຮາບັກ ສາທາລະນະລັດສັງຄົມນິຍົມຫວຽດນາມ. ປີ 1974 ຫາປີ 1976 ເຂົ້າຮຽນຢູ່ໂຮງຮຽນການທະຫານທີ່ເມືອງວຽງໄຊ ແຂວງຫົວພັນ. ມາປີ 1977 ຫາປີ 1983 ສຶກສາຢູ່ມະຫາວິທະຍາໄລແຫ່ງລັດໂມສກູ ສະຫະພາບໂຊວຽດ ສະຫະພັນຣັດເຊຍໃນປັດຈຸບັນ. ມາປີ 1983 ຫາປີ 1984 ເປັນອາຈານສອນຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ນະຄອນຫຼວງວຽງຈັນ. ປີ 1984 ຫາປີ 1987 ຄົ້ນຄວ້າ ແລະ ປ້ອງກັນສຳເລັດປະລິນຍາເອກ ຝ່າຍເສດຖະກິດການເມືອງ ທີ່ສະພາບັນດິດວິທະຍາສາດສັງຄົມແຫ່ງລັດໂມສກູ ສະຫະພາບໂຊວຽດ ຣັດເຊຍ. ປີ 1987 ຫາປີ 1989 ເຮັດວຽກຢູ່ຫ້ອງວ່າການແຂວງສະຫວັນນະເຂດ. ປີ 1989 ຫາປີ 1991 ເປັນຮອງເຈົ້າແຂວງແຂວງສະຫວັນນະເຂດ, ທັງເປັນຫົວໜ້າພະແນກການຄ້າ ແລະ ພົວພັນເສດຖະກິດກັບຕ່າງປະເທດ. ປີ 1991 ຫາປີ 1993 ເປັນກຳມະການສູນກາງພັກສະໄໝທີ 5, ເປັນຮອງເລຂາຄະນະພັກ, ຮອງເຈົ້າແຂວງ, ທັງເປັນຫົວໜ້າຫ້ອງວ່າການແຂວງສະຫວັນນະເຂດ. ປີ 1993 ຫາປີ 1995 ເປັນເລຂາພັກແຂວງ, ເປັນເຈົ້າແຂວງສະຫວັນນະເຂດ. ປີ 1995 ຫາປີ 1997 ເປັນກຳມະການສູນກາງພັກສະໄໝທີ 6, ເປັນລັດຖະມົນຕີວ່າການກະຊວງການເງິນ. ປີ 1998 ຫາປີ 2001 ເປັນສະມາຊິກສະພາແຫ່ງຊາດຊຸດທີ 4, ເປັນລັດຖະມົນຕີຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. ປີ 2001 ຫາ 2006 ເປັນກຳມະການສູນກາງພັກສະໄໝທີ 7, ເປັນສະມາຊິກສະພາແຫ່ງຊາດ, ເປັນປະທານກຳມາທິການຕ່າງປະເທດຂອງສະພາແຫ່ງຊາດຊຸດທີ 5, ຮອງປະທານລັດຖະສະພາສາກົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ປີ 2006 ຫາ 2010 ເປັນກຳມະການສູນກາງພັກສະໄໝທີ 8, ເລຂາຄະນະພັກສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 6, ຄະນະປະຈຳ ແລະ ຮອງປະທານສະພາແຫ່ງຊາດ, ປະທານກຳມາທິການຕ່າງປະເທດ. ປີ 2011 ຫາ 2015 ເປັນກຳມະການສູນກາງພັກສະໄໝທີ 9, ເລຂາຄະນະພັກ, ສະມາຊິກສະພາແຫ່ງຊາດຊຸດທີ 7, ຄະນະປະຈຳ ແລະ ຮອງປະທານສະພາແຫ່ງຊາດ. ນັບແຕ່ເດືອນມັງກອນຫາເດືອນເມສາ 2016 ເປັນກຳມະການສູນກາງພັກສະໄໝທີ 10 ແລະ ເປັນກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ສະມາຊິກສະພາແຫ່ງຊາດຊຸດທີ 8, ຄະນະປະຈຳ ແລະ ຮອງປະທານສະພາແຫ່ງຊາດ. ມາເດືອນມິຖຸນາ 2016 ຫາ 2020 ເປັນກຳມະການສູນກາງພັກສະໄໝທີ 10 ແລະ ເປັນກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ປະທານສູນກາງແນວລາວສ້າງຊາດ, ສະມາຊິກສະພາແຫ່ງຊາດຊຸດທີ 8. ນັບແຕ່ເດືອນມັງກອນຫາເດືອນມີນາ 2021 ເປັນກຳມະການສູນກາງພັກສະໄໝທີ 11 ຂອງພັກ, ກຳມະການກົມການເມືອງສູນກາງພັກ, ສະມາຊິກສະພາແຫ່ງຊາດຊຸດທີ 8, ປະທານສູນກາງແນວລາວສ້າງຊາດ. ນັບແຕ່ເດືອນມີນາ 2021 ຫາເດືອນທັນວາ 2025 ເປັນກຳມະການສູນກາງພັກສະໄໝທີ 11, ກຳມະການກົມການເມືອງສູນກາງພັກສະໄໝທີ 11, ເປັນປະທານສະພາແຫ່ງຊາດຊຸດທີ 9. ນັບແຕ່ເດືອນມັງກອນ 2026 ເປັນກຳມະການສູນກາງພັກສະໄໝທີ 12, ກຳມະການກົມການເມືອງສູນກາງພັກສະໄໝທີ 12, ເປັນປະທານສະພາແຫ່ງຊາດຊຸດທີ 9. ນັບແຕ່ເດືອນມີນາ 2026 ຈົນເຖິງປັດຈຸບັນ ເປັນກຳມະການສູນກາງພັກສະໄໝທີ 12, ກຳມະການກົມການເມືອງສູນກາງພັກສະໄໝທີ 12, ເປັນປະທານສະພາແຫ່ງຊາດຊຸດທີ 10.